ລົດໄຟຂົນສົ່ງສິນຄ້າຕຳລົດເມຢູ່ກຸງເທບ ປະເທດໄທ ເສຍຊີວິດແປດລາຍ, ບາດເຈັບ32 ລາຍ. ສຳນັກຂ່າວໄທລາຍງານວ່າ ເວລາ 15 ໂມງ 50 ນາທີ ຂອງວັນທີ 16 ພຶດສະພາ 2026 ເກີດເຫດລົດໄຟຂະບວນຂົນສົ່ງສິນຄ້າ ຕົ້ນທາງຈາກສະຖານີສະເຊີງເຊົາ ປາຍທາງສະຖານີບາງຊື່ ໄດ້ຕຳກັບລົດໂດຍສານປະຈຳທາງ 206 ເສັ້ນທາງເມກະບາງນາ ບາງເຂນ ຢູ່ໃກ້ກັບສະຖານີລົດໄຟຟ້າ ແອພອດ ເຣວລິງ ມັກກະສັນ ສົ່ງຜົນໃຫ້ເກີດໄຟໄໝ້ລົດໂດຍສານຢ່າງຮຸນແຮງ, ມີຜູ້ເສຍຊີວິດແປດຄົນ ແລະ ບາດເຈັບ32 ຄົນ. ນອກຈາກນີ້ ຍັງພົບຊາກລົດຈັກ ແລະ ລົດໃຫຍ່ອີກຫຼາຍຄັນ ທີ່ປະສົບອຸບັດຕິເຫດຊ້ຳຊ້ອນໃນຈຸດເກີດເຫດ, ເຮັດໃຫ້ໄຟລຸກໄໝ້ເພີ່ມຕື່ມ. ສາເຫດທີ່ລົດໂດຍສານຈອດຄາຢູ່ເທິງທາງລົດໄຟນັ້ນ ຍັງຕ້ອງລໍຖ້າສະຫຼຸບສາເຫດທີ່ແນ່ຊັດອີກຄັ້ງໜຶ່ງ, ເນື່ອງຈາກຂະບວນລົດໄຟດັ່ງກ່າວ ເປັນລົດບັນທຸກສິນຄ້າທີ່ມີນ້ຳໜັກຫຼາຍ. ໂດຍປົກກະຕິແລ້ວ ໄມ້ກັ້ນທາງລົດໄຟຈະຕ້ອງຢ່ອນລົງມາ, ສ່ວນສາເຫດທີ່ລົດໄຟເບກບໍ່ທັນນັ້ນ ຈະຕ້ອງໄປກວດເບິ່ງຈາກກ້ອງວົງຈອນປິດ ແລະ ກ້ອງດຳ, ທັງພຶດຕິກຳຂອງຄົນຂັບ ແລະ ສາເຫດອື່ນໆ, ເຊິ່ງທາງການລົດໄຟແຫ່ງປະເທດໄທ ໄດ້ສົ່ງມອບຫຼັກຖານທັງໝົດໃຫ້ແກ່ເຈົ້າໜ້າທີ່ຕຳຫຼວດແລ້ວ, ເຊິ່ງຄົນຂັບລົດໄຟໄດ້ຮັບບາດເຈັບຢູ່ບໍລິເວນຫົວ ແລະ ຖືກນຳສົ່ງໂຮງໝໍແລ້ວ, ຍັງບໍ່ທັນສາມາດເຄື່ອນຍ້າຍຂະບວນລົດໄຟໄດ້, ຈຶ່ງຕ້ອງໄດ້ຍົກເລີກຖ້ຽວລົດໄຟທີ່ໃຊ້ເສັ້ນທາງລາງດັ່ງກ່າວ, ແຕ່ຈະເລັ່ງຄືນພື້ນທີ່ໃຫ້ໄວທີ່ສຸດພາຍໃນມື້ນີ້.